ພີ່ນ້ອງເນາະ. ພໍດີວ່າເອົາປະຕູເນາະ ມາຂໍໃສ່ໄຟນຳເພິ່ນ ກົບບານປະຕູ ພີ່ນ້ອງເອີຍ. ສະບາຍດີເດີ. ໄດ້ຫຍັງເດ້ ກິນເຂົ້າ? ໂຕ ໝາກມ່ວງເພິ່ນ ພີ່ນ້ອງເອີຍ. ແມ່ນຫຍັງອັນນີ້? ເຫັດບໍ່? ເຫັດຂົມ. ໝາກມ່ວງກໍມີ ພີ່ນ້ອງເອີຍເນາະ. ພີ່ນ້ອງ ຂີດໄວ້ຮຽບຮ້ອຍບໍ່ຊ່າງ? ຫຼາຍບໍ່? ຂີດອັນວ່າໄດ້ຂີດອອກຫຼາຍບໍ່? ທຳມະດາເນາະ. ອໍ ມີຮອຍຂີດຢູ່ ແຕ່ວ່າຄວາມສູງມັນນີ້ເປະເລີຍເນາະ. ທາງນີ້ບາດນີ້ ແຕ່ວ່າຈອດໆ ແລ້ວກໍແມ່ນເອົາໄປຕິດໃສ່ ກໍຖືວ່າແລ້ວ ພີ່ນ້ອງເນາະ. ໝາກມ່ວງກະໝູ່ຊິເບິດແລ້ວ ຍັງຢູ່ເນາະ. ໝາກມ່ວງຫຍັງອັນນີ້? ອໍ ພີ່ນ້ອງເອີຍເນາະ ໄປພາກັນຂາຍໝາກມ່ວງນຳ ພີ່ນ້ອງເອີຍ. ເສັ້ນທາງລົງໄປສະຫວັນເນາະ ຫຼືວ່າເອົາອັນນີ້ມາກົບນຳເພິ່ນ. ພໍດີເຄິ່ງກັນເລີຍບັດນີ້ເນາະ ເຂົາເຈົ້າອັນໄປແປງໄມ້ມາ ພີ່ນ້ອງເອີຍ. ໄດ້ບໍ່ບັດນີ້? ໂຕນີ້ເພິ່ນກໍແລ່ນລ່ອງໃໝ່ນີ້ເນາະ ແລ່ນໄດເຕີ ແລ່ນໄດເຕີໃໝ່ເນາະ. ມັນຕັດກັນ 30 ປາຍ ມັນວິດ ພໍດີຍັງເຄິ່ງກັນເລີຍບັດ ພໍດີງາມ. ແຕ່ກ່ອນມັນຊິມີອັນໜຶ່ງສັ້ນ ອັນໜຶ່ງຍາວ. ຈັບ ໂຕຈັບເນາະ. ໂອ້ຍ ມັນບໍ່ທ່ຽງບໍ່? ມັນ ໂອເຄ. ທາງຫົວເຮົາບໍ່ໄດ້ຂີດບໍ່? ບໍ່. ພໍດີເລີຍເນາະ. ນີ້ໆ ຈັບທາງນັ້ນ ມີກົບຕົວໜຶ່ງນີ້ ປີ້ນຂຶ້ນ. ປ່ອງຢ້ຽມເພິ່ນບໍ່ໄດ້ມີສາກມາບໍ່? ເພິ່ນໄລ່ແຕ່ປະຕູມາແມ່ນບໍ່? ຮະ? ບໍ່ ອັນນີ້ມີແຕ່ 10 ອັນ. ອໍ ມີແຕ່ອັນ ມີແຕ່ ຈັບສາກຂອງ ມີປະຕູ ປະຕູໃຫຍ່ ອໍ ແຕ່ວ່າເຂົາເຈົ້າບໍ່ໄດ້ໄລ່ມາໃຫ້. ບໍ່ ເອົາລົງ ເຕີໆ ອອກໜ້ອຍໜຶ່ງກ່ອນເນາະ. ຕີນມັນດອກ ເຮົາຕັດ ມັນຈະບໍ່ໄດ້ຂີດມັນນະ ບໍ່ນາ ຢູ່ກຽນຫົວໄດ້ເລື່ອງໂລດ. ໄດ້ແລ້ວບໍ່ຫະ? ໂອ້ ເນາະ ໄວດີດອກພີ່ນ້ອງເອີຍເນາະ. ບໍ່ຄືກົບມືແຕ່ກີ້ເດ້ເນາະ ກົບມືແຕ່ກີ້ນີ້ ໂອ້ ເອົາກວ່າຫຍັງແລ້ວ. ໂທ້ ໄດ້ຫຍັງກິນ? ແກງເຫັດບໍ່? ໂດຍ ອ່ະ ເອົາໄວ້ຊື້ນ້ຳເດີ. ຂອບໃຈ ຂອບໃຈ. ໂດຍ ພີ່ນ້ອງເອີຍ ຂອບໃຈ ຂອບໃຈ ຖືວ່າແລ້ວແລ້ວເນາະ. ໂດຍ ຮະ ເອົາໃຫ້ບໍ່? ໂອ້ ໂດຍ ຂອບໃຈເດີ ຂອບໃຈຫຼາຍໆ. ເພິ່ນເອົາໝາກມ່ວງໃຫ້ແຫຼະພີ່ນ້ອງເອີຍເນາະ. ຄັກໆ ນີ້ ໝາກມ່ວງເພິ່ນກໍຢູ່ນີ້ແຫຼະພີ່ນ້ອງເອີຍ. ໂອ້ ຍ້ອນຕັບຊາບຢູ່ເນາະ ໝູ່ຊິຫ່ວງເບິດແຫຼະ ເພິ່ນຍັງຢູ່ເນາະ. ເອົາໄວ້ນີ້ກ່ອນ ໄປ ເອົາບັດນີ້. ພີ່ນ້ອງເອີຍ ຕອນນີ້ກໍມາຮອດແລ້ວເນາະ ກຳລັງວັດ ກຳລັງຂີດ. ໂອ້ ສິງຢູ່ເທິງພີ້ບໍ່ນີ້? ລາວກໍຢູ່ເທິງພີ້ເນາະ ລາວກໍເບິ່ງຊ່າງເຮັດນີ້ຢູ່ ນຶກວ່າອະໄລວະ. ຂຶ້ນມາເທິງພີ້ ເມົາສີເນາະ. ເໝັນຢູ່ບໍ່? ມີຂີ້ບໍ່? ໂອ້ ງາມ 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 ພີ່ນ້ອງເອີຍ ບານປະຕູວ່າຊິ. ຍັງຫູກະຕ່າຍພີ່ນ້ອງເອີຍ ຫູກະຕ່າຍຊື້ມາໃສ່ນຳຫຼັງພຸ້ນແຫຼະ ເພາະມັນຍັງບໍ່ມີນັ້ນ. ຄັກແລ້ວ ຄັກແລ້ວ. ກະປະມານມື້ໜຶ່ງ ມື້ສອງມື້ນີ້ແຫຼະ ມັນສີ ກິ່ນສີມັນກະຊິເລີ່ມຈາງໄປຫັ້ນແຫຼະ ມັນກະຊິບໍ່ໄດ້ກິ່ນປານໃດ. ລາວກໍບໍ່ຄ່ອຍອັດດອກ. ເຄີຍໄຄມີສີມັນກໍ ເອົາໄຄລະບາຍໄວ້ເນາະ ໄຄມັນກໍລົມພັດໄປເລີຍ. ສີອັນນີ້ມັນບໍ່ຄືສີນ້ຳມັນ ມັນກໍເຫີຍອອກຄືດຽວແຫຼະເນາະ. ອັນນີ້ເຮົາກໍໃສ່ໄດ້ບໍ່ວະ? ແນວ ໂອ້ ຍັງຢູ່ເນາະ. ໃສ່ ເຮົາອອກ ເຮົາທາສີເຮົາອອກ ສົບກຶບເຂົ້າໄປບໍ່ໄດ້ເນາະ. ໄດ້. ເດ້ ເຮົາອອກ ທາສີມັນທາຍາກ ຂາຄ້ຳມັນເນາະ ກັນລົມພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ທາງຊ່າງເພິ່ນໃຫ້ຄຳຕອບແລ້ວເມື່ອກີ້ນີ້ພີ່ນ້ອງເອີຍເນາະ ວ່າເສົາລະ 200,000 ເພິ່ນວ່າເນາະ. ຮະ? ເບິດຫັ້ນ ເບິດຫັ້ນບໍ່? ແມ່ນ ບໍ່ແມ່ນຊາວລະ 200,000 ບໍ່? ແມ່ນ ຊ່ອຍກັນ ບໍ່ແມ່ນຊາວລະແສນໃດ ເບິດສີ່ເສົານັ້ນ ເບິດສີ່ເສົານັ້ນບໍ່? ແມ່ນ ບໍ່ໃຊ່ ໄດ້ເຂົ້າໃຈວ່າເສົາລະ 200,000 ເນາະ. ແມ່ນ ມັນຊິໂພດບໍ່? ນັ່ງຊ່ອຍກັນນີ້ແຫຼະ. ໂອ້ຍ ກຳລັງວ່າຊິຈົກຢູ່ເດ້ກີ້ນີ້ ວ່າຊິຕໍ່ອີກເດ້ກີ້ນີ້ໄດ໋ ວ່າຊິຕໍ່ເສົາລະ 150,000 ວ່າ. ນັ້ນແຮງດີແລ້ວ ນັ່ງຊ່ອຍກັນນີ້ແຫຼະ. ເອົາຊະ ເຂົາວ່າ 200,000 ກັບ 200,000 ເນາະ. ເອົາ ລວມເບິດນີ້ 200,000 ບໍ່ພໍ່? ແມ່ນໆໆ. ຮະ? ມຸງອັນນ່າ ກອກ ຂາມຸງກອກ ຂາມຸງກອກ. ບາດນີ້ຄ່າຊ່າງເດ້ສະເພາະ ຄ່າຊ່າງອັນເຮັດນີ້ນະ. ຈັ່ງວ່າແລ້ວ ກໍຖາມກັນສອງຄົນນີ້ແຫຼະ ມັນໄດ້ເຮັດນຳກັນສອງຄົນ. ກະວຽກເຮົາກະມີແຕ່ມຸງເນາະ ມຸງ ແລ້ວກະກັບເທກັບລາດຫັ້ນຫັ້ນນະ. ເທພື້ນ ເທພື້ນຫັ້ນ. ຄັນວ່າບວກຕົວນີ້ເຂົ້າໄປກະຊິປະມານເທົ່າໃດ? ຄັນແມ່ນວ່າໄລ່ໂດຍລວມໆ ຄ່າວໆ ເບິ່ງ. ຖາມກັນກ່ອນ. ຜູ້ດຽວມັນກໍບໍ່ເຮັດນຳ ເຮັດບໍ່ໄດ້ ຕ້ອງຄຸຍກັນກ່ອນຕົວນີ້ເນາະ. ເອົາ ຈະໃຫ້ເວລາຄິດກ່ອນຕົວນີ້ເນາະ ໃຫ້ເວລາຄິດກ່ອນ. ເຮົາບໍ່ໄດ້ເນາະ ເຮົາເຮັດນຳກັນກໍແບບວ່າມັນຕ້ອງຕີກັນ ສົມມາພາຄວນ ສົມນ້ຳສົມເນື້ອ ແລ້ວເພິ່ນຄືແພງຄືເຈົ້າກໍບໍ່ໄດ້ ຄືຖືກກໍບໍ່ໄດ້ ໃຫ້ມັນຢູ່ໂຕນະ ວ່າຊັ້ນຊະ. ໃຫ້ມັນແບບວ່າ ເຄິ່ງພຸ້ນເຄິ່ງພີ້ ພໍໃຈທັງສອງຝ່າຍເນາະ. ແມ່ນ ໂອ້ ຄົນອອກຂຶ້ນໜັກ. ມື້ນີ້ກໍ ໂອ້ຍ ໄດ້ຈ່າຍຄ່າຊ່າງແລ້ວເດ້ມື້ນີ້ ແລ້ວແລ້ວເດ້ນີ້ເນາະ. ສີນີ້ມັນກໍມອບງານແລ້ວນີ້ ຂອງບໍ່ສິງ ຂອງບໍ່ແສນກັນແລ້ວແຕ່. ຕົວນີ້ຖືວ່າແລ້ວແລ້ວພີ່ນ້ອງເອີຍເນາະ. ຍຶດມືຊ່າງ ຊ່າງເພິ່ນກໍຊິມອບໃຫ້ບ່າວສິງຢູ່ແລ້ວບາດນີ້ເນາະ. ໃຫ້ບ່າວສິງແລ້ວຫາເງິນມາຈ່າຍເພິ່ນໄດ້ບາດນີ້ ບ່າວສິງ ໄປຫາເງິນມາຈ່າຍຄ່າຊ່າງເດີບາດນີ້ເດີ. ບໍ່ມີແລ້ວ ຫາເງິນມາຈ່າຍຄ່າຊ່າງນະ ບ່າວສິງເອີຍ ບາດນີ້. ຄົນຂີ້ຫຼໍ່ ສະໜີ່ກໍຊ່າງ ມີບໍ່ຂີ້ຫຼໍ່ຊ່ວງນີ້ ເບິດແລ້ວບໍ່? ຍັງບໍ່ມີບໍ່? ໂອ້ຍ ຊິຂຸດຂີ້ຫຼໍ່ຂ້ອຍໄປຂາຍອີກ ເວີຍ ແບ່ງກັນອີກແລ້ວ 20% ຂີ້ຫຼໍ່. ຂຸດຂີ້ຫຼໍ່ ຂຸດນຳແລ້ວກໍປູກນຳເນາະ. ເນາະ. ໄປເພິ່ນໄປໄຖນາແບບລຸ່ມມັນ ກົມມັນຂີ້ຫຼໍ່ແພງເດ້. ສາພີ່ນ້ອງເອີຍ ມີແຕ່ພຸ້ນແຫຼະເນາະ ເພິ່ນຕິດເພິ່ນຫຍັງຮຽບຮ້ອຍພຸ້ນແຫຼະ ທາສົມທາສີຮຽບຮ້ອຍແລ້ວ ເຮົາຊິອີກຄລິບໜຶ່ງຕ່າງຫາກ ເຮົາຊິຈ່າຍເງິນຄ່າຊ່າງເພິ່ນເນາະ ລວມທັງໝົດທັງມວນກະ ຄືວ່າແຫຼະພີ່ນ້ອງເອີຍ 7 ລ້ານ 5 ເນາະ ລວມທັງໝົດທັງມວນ 7 ລ້ານ 5 ເອີຍ ອັນ ທໍ່ນ້ຳນີ້ ບ່າວແອນລາວສັ່ງມານີ້ເທົ່າໃດນີ້? ທັງເບິດ ທັງເບິດນີ້ 150,000 ແລ້ວກໍອັນນີ້ອັນລະແສນ. ແຕ່ວ່າມັນບໍ່ແມ່ນແມັດແມ່ນບໍ່ພໍ່? ຮະ? 80 ບໍ່? ແມັດນີ້ແຫຼະ ແມັດບໍ່? ພວກແສງສ້າງສຳຄັນເບິດ ພວກແສງອັນນັ້ນ. 150,000 ເນາະ ປອກນະ ປອກລະ 150,000 ປອກລະ 150,000 ອັນລະແສນ. ບາງຮ້ານກໍລາຄາດຽວກັນເດ້ ປອກອັນນີ້ກັບອັນຜ້າອັດນີ້ລາຄາດຽວກັນ ອັນນີ້ກໍຖືວ່າຖືກກວ່າຢູ່ຊັ້ນເນາະ ຜ້າລະແສນ. ຄືກັບຢູ່ພຸ້ນນະ 160,000 ປອກນີ້ ມີແຕ່ 150,000 ລະຊາຍ 160,000 ກັບບ່ອນເຮົາເຄີຍເອົານຳເຂົາ. ກັບໝໍນີ້ກໍເດ້ ດິນບ່ອນອັນນີ້ ບ່ອນດິນນ້ອງຂ້ອຍນີ້ ເອົາລົດມາແລກກັນນີ້ ໝໍນີ້ກໍທ່ຽວມັນ ທາງຂ້ອຍຈົ່ງນີ້ກໍຈົ່ງໃຫ້ມັນນີ້ ໃນນີ້ທ່ຽວນີ້ ແຕ່ວ່າລົງມານີ້ເລີຍເນາະ. ບາດນີ້ເພິ່ນສັ່ງທໍ່ເຮັດຫຍັງມາແລ້ວ ເພິ່ນຊິໃຫ້ເຮັດເລີຍບໍ່ ຫຼືວ່າງົບພໍແລ້ວບໍ່ນີ້ເນາະ? ຈັກວ່າໄດ້ຍິນວ່າເງິນສ່ວນທີ່ເພິ່ນເອົາເຮັດຫຍັງແລ້ວເຫຼືອແລ້ວ ເພິ່ນຊິສັ່ງປອກມ້ຽນ ກາຍນັ້ນຍັງບໍ່ທັນມີ ໄດ້ຍິນວ່າ. ອໍ ອັນເງິນ 2,000 ບາດທີ່ວ່າເພິ່ນແຈ້ງໄວ້ບໍ່ຈັກເນາະ. ແມ່ນ ເພາະວ່າຕອນແລກອະ ເພິ່ນເຄີຍແຈ້ງໄວ້ວ່າເງິນ 2,000 ບາດມີສົມທົບເຮັດເຮືອນເນາະ ແລ້ວບັດນີ້ເຮັດໃນສ່ວນເຮັດເຮືອນນະ ແມ່ນມັນພໍໄປແລ້ວເນາະ ແລ້ວເອົາເງິນສ່ວນນີ້ມາຊື້ທໍ່ຫ້ອງນ້ຳໄວ້. ແມ່ນໆ. ໂອ້ ວ່າຊິຖາມເພິ່ນຢູ່ລະ ກີ້ນີ້ກໍພີ່ນ້ອງຖາມບໍ່ທັນເນາະ. ເພິ່ນກໍເມືອແຫຼະ ວ່າຊິຖາມວ່າງົບຫ້ອງນົງຫ້ອງນ້ຳນີ້ມີເບິດແລ້ວບໍ່ນະ ມີຄົບເບິດແລ້ວບໍ່ນະ. ແລ້ວພໍແຕ່ແສງສ້າງແສງ ພໍມີແຕ່ຕົວນີ້ເນາະ ແຕ່ວ່າແນວອື່ນນະຍັງເບິດເລີຍ. ໂດຍ ຖືວ່າແນວອື່ນນະຍັງເບິດເລີຍພີ່ນ້ອງເນາະ ຍັງບໍ່ທັນໄດ້ມີເນາະ. ກໍໄດ້ເທົ່ານີ້ ຍັງໄດ້ແຕ່ເທົ່ານີ້ ຕົວນີ້ໃນສ່ວນຫ້ອງນ້ຳພີ່ນ້ອງເອີຍ. ມືສັ່ນເລີຍເນາະ. ເຈົ້າວ່າກິນກາເຟບໍ່ ເຂົາເຈົ້າ ໂອ້ຍ ຢ້ານແມ່ນຢູ່ເດີ ບໍ່ຊິງ ຕ້ອງຖາມບໍ່ຊິງເນາະ. ເບິ່ງ ພີ່ນ້ອງເອີຍເນາະ ເອົາ ບໍ່ຊິງ ເອົາໄປໃຫ້ຈ່າຍຄ່າເສົາ ໃຫ້ຄ່າເສົາສ້າງກ່ອນເດີ. 200,000 ເນາະ ຊ່າງເນາະ. ໂດຍ ຈ່າຍຄ່າເສົາຫ້ອງນ້ຳໃຫ້ທາງບໍ່ຊິງເພິ່ນໃຫ້ສ້າງ ພີ່ນ້ອງເອີຍເນາະ. ຂອບມຸກຂອບໃຈຫຼາຍໆ. ຂອບໃຈ ຂອບໃຈເນາະ. ຍັງແຕ່ເລື່ອງໄມ້ເລື່ອງຫຍັງເຮົາແລ້ວເນາະພໍ່ເນາະ. ຄຳວ່ານັ້ນດຽວເຮົາຊິຈົດໄວ້ເນາະ. ໄມ້ເສັ້ນໄມ້ຫຍັງເຮົານະ ຄົນລະສ່ວນເບິດ. ຕົວນີ້ກະເປັນ ແມ່ນ ມັນກະຄັນ ເພາະວ່າຄົນລະທ່ານຊີ້ນະ. ອັນນີ້ກະອີກໄມ້ທ່ານໜຶ່ງ ຄັນວ່າເຮົາຊິ ຢ້ານວ່າເພິ່ນຢາກມີແຜນຊິເຮັດນັ້ນເຮັດນີ້ ເຮົາກະບໍ່ກ້າເອົາມາເຮັດຊີ້ນະ ເພາະວ່າຄົນລະສ່ວນກັນເນາະ. ເຮົາກະຕ້ອງໄດ້ສັ່ງມາໃໝ່ຄືເກົ່າ. ອີກສ່ວນນີ້ບາງເທື່ອເພິ່ນມີແຜນຢາກເຮັດຫັ້ນເຮັດນີ້ ເຮົາກະເອົາເຮັດໄດ້ເລີຍຕົວນີ້ນະ. ພີ່ນ້ອງເອີຍ ມີແຕ່ເຮົາໄລ່ເບິ່ງໃໝ່ເນາະ ວ່າມັນຊິຈັກເສັ້ນຊີ້ນະ. ໄມ້ 48 ເຮົານີ້ແຫຼະເນາະ ໄມ້ 48 ນີ້ກໍໄດ້ ປະມານ 15 ໂຕ ຊິບໍ່ພໍບໍ່? 15 ເສັ້ນ ຄິດວ່າ ຂາດລົງສອງ ບໍ່ໃສ່ຄານກໍໄດ້ 2 ແມັດ. ບໍ່ໃສ່ຄານກໍໄດ້ ເຮົາຊິກາດລົງແບບບໍ່ໃສ່ອັນນັ້ນແຫຼະ ຕັດຂາວໃຫ້ມັນເປັນອັນນັ້ນເລີຍ. ໂດຍ ນັບຫົວໂລດ ເພາະວ່າເຮົາຝັງເດ້ ແຕ່ມັນລົງສູງ ເບິ່ງເດີ ເອົາຫ່າງສອງ ສີ່ໂຕ ສີ່ເປັນຫົກ ພາດ ແປດໂຕກໍພໍເດີ ແປດໂຕກໍພໍບໍ່? ບໍ່ຮອດ 10 ເນາະ. ຄັນຄືວ່າເອົາຢູ່ນີ້ກໍເກືອບພໍພຸ້ນເດ້ນີ້ເນາະ. ກະຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ມັນ ທ່ານຜູ້ໃຫຍ່ຄົນລະທ່ານ ເຮົາກະອີກສ່ວນນີ້ນະ ເຮົາເອົາໄວ້ເຮັດແນວອື່ນ ຄືພໍ່ແສນເວົ້າແຫຼະເນາະ ເພາະວ່າມັນເປັນເງິນຄົນລະສ່ວນ ແລ້ວເຮົາບໍ່ຢາກອັນນັ້ນກັນຊີ້ນະ. ແຕ່ຕົວນີ້ບາງເທື່ອທາງແມ່ເພິ່ນມີແຜນເຮັດອັນນີ້ ເຮົາກະເອົາໄວ້ໃນສ່ວນນີ້ ໃນສ່ວນຂອງເພິ່ນເນາະ ແລ້ວກະອີກສ່ວນໜຶ່ງກະເຮົາກະຊິຊື້ມາຕ່າງຫາກບາດນີ້ 10 ເສັ້ນເພິ່ນຊິມາສົ່ງຢູ່ບໍ່ເນາະ? ລົດຕະຫຼາດຄືເກົ່າແຫຼະເນາະ ຝາກລົດຕະຫຼາດເອົາຫັ້ນແຫຼະ ຝາກລົດຕະຫຼາດເອົາ ລອງໄລ່ເບິ່ງ ກະວ່ານັ້ນກະ ສັງກະສີນີ້ເອົາ 9 ຟຸດກໍພໍ ແມ່ນບໍ່? ໃສ່ 9 ສັງກະສີ 2 ແມັດ ພົ້ນຫົວທາງນີ້ກໍ 20 ພົ້ນທາງໜ້າ 50 ແມ່ນແຫຼະ 9 ຟຸດ 9 ຟຸດເນາະ ສັງກະສີ ແມ່ນ 9 ຟຸດ ແຕ່ວ່າກໍຍັງຊິມີແນວເອົາຢູ່ດອກພີ່ນ້ອງເອີຍ ແມ່ນ ແຕ່ວ່າແປ້ນລົມນີ້ຕ້ອງໄດ້ເອົານຳຕົວນີ້ ແປ້ນລົມນີ້ ແປ້ນລົມນີ້ຕ້ອງໄດ້ເອົານຳຕົວນີ້ ບໍ່ປົນ ບໍ່ ກໍແຄ່ນີ້ ແປ້ນລົມນີ້ ຕົວນີ້ມັນເປັນນັ້ນຢູ່ແລ້ວ ຕົວນີ້ນະ ແປ້ນນະ ສ່ວນຫຼາຍເຮົາເຮັດແນວ ສ່ວນຫຼາຍມັນກໍເອົາໃຊ້ກ່ຽວກັບແບບນີ້ເນາະ. ໃຊ່ ກໍມີແຕ່ເວົ້າງ່າຍວ່າສ່ວນມາກກໍເປັນແປ້ນລົມ ແປ້ນລົມມັນກໍເປັນແປ້ນລົມຄືເກົ່າຫັ້ນນະ ມັນບໍ່ ພວກໄມ້ເສັ້ນນີ້ເຮົາເຮັດແນວອື່ນກໍໄດ້ ພີ່ນ້ອງເອີຍ. ມີແຜນ ມັນຍັງ ແມ່ນມີແຜນຕໍ່ບັດ ມັນຢູ່ໃນຕົວນີ້ອີກ ມັນກໍ ໂດຍ ຄືວ່າເນາະ ກໍເຮັດໃຫ້ບໍ່ສິງຄືເກົ່າເນາະ ກໍເຮັດໃຫ້ບໍ່ສິງຄືເກົ່າຢູ່ ພີ່ນ້ອງເອີຍ. ຕັ້ງແຕ່ມັນເງິນຄົນລະບ່ອນ ແມ່ນ ເຮົາກໍຢາກແບບວ່າ ໃນສ່ວນນີ້ຂອງແມ່ຜູ້ນີ້ ໃນສ່ວນນີ້ຂອງແມ່ຜູ້ນີ້ຊີ້ນະ ອັນນີ້ເຮົາອະທິບາຍຢາກໃຫ້ເຂົ້າໃຈພີ່ນ້ອງເນາະ ແຍກແຍະໄດ້ ແມ່ນ ນັ້ນຄືຂອງໃຜເນາະ ແມ່ນ ແຕ່ວ່າທາງແມ່ທ່ານນີ້ເພິ່ນກໍບໍ່ໄດ້ປະສົງອອກນາມດອກ ແຕ່ວ່າເຮົາກໍໃຫ້ມັນເປັນສ່ວນຂອງທາງອັນນັ້ນນະ ເພິ່ນກໍບໍ່ໄດ້ວ່າອີ່ຫຍັງດອກພີ່ນ້ອງ ແຄ່ເຮົາແຄ່ຢາກຈະແຈງເປັນສ່ວນ ຄວາມລະອຽດເນາະ ແມ່ນ. ວ່າສ່ວນນີ້ເປັນຂອງຜູ້ນີ້ ຜູ້ນີ້ ເຮົາກໍວ່າກັນໄປພີ່ນ້ອງເອີຍເນາະ. ເຈົ້າ ເບິ່ງນຳກັນ ມື້ນີ້ເຮົາກໍຊິເປັນມື້ທີ່ແບບວ່າຄິດຄຳນວນໄວ້ພີ່ນ້ອງເນາະ ຍັງບໍ່ທັນໄດ້ເອົາຫຍັງມາດອກເນາະ. ຕ້ອງຄຳນວນໄວ້ກ່ອນ ຄຳນວນໄວ້ວ່າເປັນຫຍັງ ເປັນຫຍັງກ່ອນພີ່ນ້ອງເອີຍເນາະ. ແຕ່ມື້ໃດເຮັດແລ້ວກໍຈັ່ງຊິບອກທາງຊ່າງເພິ່ນບັດນີ້ ວ່າເຮັດມື້ໃດ. ບາດມັນ ບາດຫຼາຍມື້ຜ່ານໄປແຮງເຫຼື້ອມເດ້. ມື້ເຮົາທານີ້ມັນຊິບໍ່ເຫຼື້ອມສ່ຳມື້ຕໍ່ໄປເດ້. ບາດມັນແຫ້ງແລ້ວມັນຊິຂຶ້ນສີນຳຫຼັງອີກ ອັນນີ້ນະ ສີພວກນີ້ນະ ຕາມທີ່ເຫັນໄດ໋. ແລ້ວຄັນເຮົາໃຊ້ວານິດຫຼາຍມັນກໍຂຶ້ນ ເຮົາເຄືອບຫຼາຍ ກ້ອຍຈາງອອກນີ້ ມັນຊິເງົາ. ເອົາ ຄັນເຮົາກ້ອຍເຂັ້ມນະ ເພາະວ່າມັນສີສະແລັກມັນຫຼາຍກວ່າເດ້. ຕົວເງົາມັນ ຖ້າເຫັນທາງສະເພາະຖ້າຢູ່ເຮືອນນະ ແລ້ວມັນຂຶ້ນ ແລ້ວວ່າສີຂຶ້ນນຳຫຼັງອີກບໍ່ແລະ. ປ້າ ມັນແຫ້ງຄັກພຸ້ນລະ ມັນແຫ້ງເຫຼື້ອມແລ້ວບາດນີ້. ໂອ້ ເປັນພວກເສົາພວກຫຍັງນີ້ກໍບໍ່ສິງທາບໍ່ເດີ ບໍ່ສິງທາເປັນບໍ່? ນີ້ທາເສົາມັນບໍ່ໄດ້ມີລວດຊິພາເຮັດດອກບໍ່ແລະ. ມັນກໍບໍ່ໄດ້ມີອັນລວດລາຍອີ່ຫຍັງດອກພີ່ນ້ອງເອີຍເນາະ ທາໄປຊື່ໆ. ອັນເງິນຄ່ານັ້ນນະ ເງິນໃຜເກາະຊື້ກ່ອນ? ເງິນຊື້ຝອຍ ບ່າວແອນບໍ່? ເທົ່າໃດອະ? ໄປຊື້ເທົ່າໃດ ພົງຊື້ແປງ 30 ພັນ 30 ພັນບໍ່? ອໍ ໂດຍ ໂດຍ 50 ໃຫ້ ເປັນສອງອັນ ແຕ່ວ່າແລ້ວກໍ 20 ກວ່າພັນນັ້ນແຫຼະ ຊື້ກ້ວຍສາບຈະຖົງໜຶ່ງ ອັນນີ້ເປັນເລກມົນ ເປັນຫຍັງ ບໍ່ເປັນຫຍັງ ຜູ້ໃດດຽວລາວມາ ຜູ້ໃດຊິເອົາໃຫ້ລາວເນາະ. ພວກມື້ກີ້ນີ້ກະບໍ່ໄດ້ເອົາໃຫ້ເພິ່ນເມືອກ່ອນພີ່ນ້ອງເອີຍເນາະ ລາວເມືອກ່ອນເນາະ ບ່າວແອນເນາະ. ລາວຍັງຊິມາໃໝ່ຢູ່ແລ້ວວ່າ ມາບໍ່? ຍັງບໍ່ຮູ້ ຍັງບໍ່ຮູ້ເນາະ. ພີ່ນ້ອງເອີຍ ໄປສະຕິດຕາມໃນກັນຕໍ່ໄປພີ່ນ້ອງເດີເນາະ. ໄປຊະພີ່ນ້ອງເອີຍ ດຽວຄລິບຕໍ່ໄປເຮົາຊິຈ່າຍເງິນຄ່າຊ່າງເພິ່ນບັດນີ້ພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນ. ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີພີ່ນ້ອງເດີ ພົບພໍ້ກັນໃໝ່ເນາະ ຢູ່ດີມີແຮງເບິດທຸກທ່ານທຸກຄົນເດີ ສະບາຍດີພີ່ນ້ອງເອີຍ.